ງໝົດ ແລະກາປະທັບອານາຈັກເປັນຂອງພະຜູ້ເປັນເຈົ້າ ຈະຖືກປະທັບເທິງໜ້າຜາກຂອງປວງຊົນທັງມວນ. ພະຜູ້ເປັນເຈົ້າຊົງປະທານໃຫ້ແສງແຫ່ງເອກະພາບ ອ້ອມຮອບໂລກທັງໝົດ ແລະກາປະທັບອານາຈັກເປັນຂອງພະຜູ້ເປັນເຈົ້າ ຈະຖືກປະທັບເທິງໜ້າຜາກຂອງປວງຊົນ.